ໄດໃໝ່ອີກ. ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ບ້ານຂອງອ້າຍໝື່ນອີກຕາມເຄີຍເນາະ. ເຊິ່ງສຳລັບມື້ນີ້ກະທາງຊຸມເຮົາກະໄດ້ຊື້ຕະປົງຕະປູຕາມທີ່ເພິ່ນສັ່ງຫັ້ນແຫຼະເນາະພີ່ນ້ອງ. ກະເປັນງົບທາງຊ່ອງບ່າວຫຼ້າເນາະ ທາງຜູ້ໃຫຍ່ໃຈດີທາງຊ່ອງເພິ່ນເນາະພີ່ນ້ອງ. ສ່ວນງົບໃນຊ່ອງບ່າວພອນກະຍັງມີຢູ່ເນາະ ຍັງເຫຼືອລ້ານກວ່າໆ ກະເປັນງົບທາງແມ່ຕູ້ຫັ້ນແຫຼະເນາະ. ມື້ກ່ອນບ່າວພອນກະໄດ້ຈ່າຍຄ່າໄມ້ໄປ 8,500,000 ກີບເນາະພີ່ນ້ອງ ກະຍັງເຫຼືອຢູ່ລ້ານກວ່າໆເນາະ. ຖ້າວ່າເພິ່ນຂາດເຫຼືອອີ່ຫຍັງກະຊິໄດ້ຊື້ມາໃຫ້ເພິ່ນເນາະພີ່ນ້ອງ. ເອົາໃສ່ອີກ ໃສ່ອີກຂັ້ນກາງເດີ. ໂດຍ ໂດຍ ລູກເຈົ້າແລ້ວຊິຕົກມາ. ໂດຍ ຈັກໜ້ອຍບັດວ່າເຮືອນເກົ່າ ອັນລູກຕົກອີກບັດນີ້ ມາຕົກບັນໄດອີກບັດ ທັງລຸ່ມພັດຖີ່ບ່າວພອນ. ສະບາຍດີ ສະບາຍດີບ່າວພອນ. ສະບາຍດີ. ພີ່ນ້ອງເອີຍ ເປັນແນວໃດ ໄມ້ແປ້ນຄືຊິອ້ອມຮອດໃສລະ? ຍັງທັນໄດ້ອ້ອມຮອດກະໄດ້ ຂ້າງຫຼັງນີ້ ທາງບ່າວພອນເພິ່ນກະ ໂດຍ ສະບາຍດີ. ແດດພີ່ນ້ອງເອີຍ. ດີ ເອົາ ເບິ່ງນຳກັນພີ່ນ້ອງເອີຍ. ໂອ້ ໄມ້ແປ້ນນີ້ອ້ອມຮອບຢູ່ດອກ. ຮອບຢູ່ດອກເນາະ. ໂອ້ ຫຼາຍຢູ່ເດ້ບ່າວພອນ. ເອົາເດ້ ທັງຫົວນະ. ນີ້ ຍັງອີກແຜ່ນໜຶ່ງບໍ່ຫະ ຫຼືຊິໃສ່ອີກ? ຊິໃສ່ ອີກ ຍັງແຜ່ນໜຶ່ງ. ງາມຢູ່ເດ້ນີ້ເນາະ ຈະເຮັດກະໄດ້ເນາະ. ບໍ່ງາມນະ. ໂອ້ ສ່ຳນີ້ແລ້ວ ເດ້ ຊິຮອບຢູ່ທາງນີ້ ແລ້ວກະທາງດ້ານໜ້າຮອບຢູ່. ຮອບ ບ່າວພອນເອີຍ. ໂອ້ ຄັກເລີຍ. ສ່ວນຫຼາຍນະ ເຈົ້າບໍ່ເຮັດໜ້າຕ່າງບໍ່? ມັກປິດໄປຊີ້ເລີຍບໍ່? ໂດຍ. ສ່ວນຫຼາຍເພິ່ນຫາຢາກມັກປິດ ບໍ່ຄ່ອຍຢາກມີໜ້າຕ່າງກັນ. ໂດຍ ໂດຍ ກັນ ແມ່ນແຫຼະ ກັນ ເອີ້ນວ່າ ເພິ່ນເນັ້ນຍາມຝົນ. ໂດຍ ໂດຍ ໂດຍ. ສ່ວນຫຼາຍ ກັນຝົນສາດມາ. ແຕ່ເຮັດໜ້າຕ່າງກະໄດ້ ເຮັດພໍດີປ່ອງໜຶ່ງ ແຕ່ເພິ່ນປິດເບິດ. ແມ່ນໆ ກະແລ້ວແຕ່ເພິ່ນ ເພິ່ນມັກແນວໃດກະເຮັດແນວນັ້ນເນາະ ບ່າວພອນ. ທາງນີ້ບໍ່ໄດ້ຈົ່ງບໍ່ອ້າຍ ໜ້າຕ່າງ? ບໍ່ ບໍ່ໄດ້ຈົ່ງ ຢ້ານຟ້າຝົນ ເວລາມັນເຂົ້າ ຫັ້ນເດ້. ເນາະ ອັນນີ້ກະຄືປຸກເຮືອນນະ ຕາມໃຈຜູ້ຢູ່ເນາະ. ໂດຍ ໂດຍ. ປຸກຕາມໃຈຜູ້ນອນເນາະ. ໂດຍ. ອັນນີ້ຕາມໃຈເຈົ້າ. ໂດຍ. ອັນນີ້ແບບວ່າຄວາມຄິດຂອງເຈົ້າເນາະ. ແມ່ນແຫຼະ. ເຮົາກະເຮັດຕາມຈຸດປະສົງຂອງເພິ່ນ ບ່າວພອນ. ໂດຍ. ເອົາທີ່ສະບາຍໃຈນະເນາະ. ແລະໄມ້ແປ້ນນີ້ຊິອ້ອມຮອດພີ້ຢູ່ດອກເນາະ. ໂດຍ. ມາເບິ່ງດູ ແລ້ວກະທາງນັ້ນກະຊິໄດ້ອ້ອມ ເຈົ້າຊິອ້ອມບໍ່ ຫຼືວ່າຊິຂັ້ນຫ້ອງບັດນີ້? ສົມມຸດ ບໍ່ ອ້ອມແຕ່ຂ້າງນີ້ແຫຼະ ຂ້າງນັ້ນບໍ່ໄດ້ອ້ອມ ແບບປອງໄວ້ເລີຍ. ແລະທາງກາງເດ້? ທາງກາງຫັ້ນມັນເຫຼືອແປ້ນກະອ້ອມ. ອໍ ຊິຂັ້ນເປັນສ້ວມໄປຊີ້. ໂດຍ ໂດຍ. ແລ້ວທາງນັ້ນກະຈົ່ງໂລ່ງເລີຍ. ໂດຍ. ເປັນຊານນອນຫຼິ້ນເດ້. ຄັກເດ້ເຮືອນເພິ່ນນີ້ ຈະທ່ວງແຊວໆ ງາມອີ່ຫຼີບໍ່ ເນາະ. ງາມໆ ສະໄຕແບບວ່າຊົງອັນນັ້ນນະ ເພິ່ນ ອີຫຍັງ ບ່າວພອນ ຕະປູຫ້າ ໂຕນີ້ຈະຄຸນໄປຕອກໃໝ່ເດີ ບໍ່ລະດອກມັນ ຂ້ອຍຢ້ານມັນນັ້ນນະ. ໂດຍ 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 ໂຕນີ້ແຫຼະ ເຮົາຢາກຕອກ ນີ້ ເພາະວ່າຊື້ມາເບິດແລ້ວໃດ໋. ໂດຍ ໂດຍ. ຈຳນວນທີ່ເຮົາເວົ້າກັນເນາະ. ໂດຍ. ເນາະ ພອນເນາະ. ແມ່ນລະ. ເອົາ ມີແຕ່ວ່າ ອັນນ່າ ມອບໃຫ້ເພິ່ນຈັດການເລີຍ. ລູກເຕົ້າໄປໃສລະ ລູກເຕົ້າ? ລູກເຕົ້າລົງເຊ ໄປຫາກິນເນາະ. ໂດຍ. ຫາງົມຫອຍ. ໂອ້ ມັນຕ້ອງແບບຊີ້ ພີ່ນ້ອງເອີຍເນາະ. ອາກາດກໍຄ່ອນຂ້າງຈະຮ້ອນ ຮ້ອນແຮງອາກາດ. ສະບາຍດີເອື້ອຍ. ສະບາຍດີ. ໜ້າຈະເອີ້ນເພິ່ນນ້ອງ ອາຍຸເພິ່ນໜ້າຈະ 22 23 ປີໜຶ່ງ. ບໍ່ຮອດນະ ປະມານອາຍຸ 20. 20 ເນາະ. ໂດຍ. ເອົາເມຍແຕ່ຈັກປີ? ເອົາເມຍເຮົາກໍບໍ່ຈັກແຫຼະ ເຮົາກໍບໍ່ຈັກຄືກັນ. ເມຍຊິປະມານ 20 ບໍ່ແມ່ນນະ ລູກເຈົ້າກໍ 13 ປີແຫຼະ ຄົນໃຫຍ່ຫະເນາະ ພອນ. ຢ່າເພິ່ນເອົາເມຍຕັ້ງແຕ່ 16 17 ປີນະ. ແມ່ນ ແຕ່ວ່າລາວເອົາເມຍລາວ 20 ປີ ແຕ່ວ່າບັດນີ້ລູກລາວ 13 ລາວຕ້ອງເອົາເມຍປະມານ ສົມມຸດວ່າຕອນນີ້ລາວ 20 ປີ ລູກລາວ 12 ຫັ້ນນະ ຜູ້ໃຫຍ່ຫັ້ນບໍ່? ໂດຍ. ລາວກໍຕ້ອງເອົາເມຍ 7 8 ປີຫັ້ນແຫຼ້ວ ຜູ້ນະ ອາຍຸ 8 ປີເມຍລາວ ຢ້ານອາຍຸເມຍລາວຫາ ຢ້ານ 12 13 ນະ ສົ່ງເອົາກັນ. ຖືກຕ້ອງ. ໂດຍ 12 13 ແມ່ນແຫຼະ. ເມຍລາວນີ້ 20 ກວ່າ. ຖືກຕ້ອງ. ເຂົ້າໄປຊາດຖືກ. ໂດຍ. 22 23 24 ນີ້ແຫຼະ. ປະມານ 25 ເຮົາວ່າ ປະມານ 25 ຫຼື 26 ເນາະ. ໂດຍ. ເພາະວ່າລູກເຈົ້າມັນ 12 ປີເດ້ ຜູ້ໃຫຍ່. ໂດຍ. ແມ່ນບໍ່ ຫຼາຍໝື່ນ? ໂດຍ. ເອົ້າ ພາກັນກິນເຂົ້າກັບຫຍັງລະບັດນີ້? ກິນເຂົ້າກັບຂຽດ. ໄປການຂີ້ອຽດຄືນນີ້. ໂອ້ ດີແຫຼະ ດີແຫຼະ ເພິ່ນກໍບໍ່ໄດ້ຢູ່ຊື່ໆໄດ້ ບ່າວພອນ. ຫຼາຍໆຄົນກໍທ້ວງມາວ່າໃຫ້ແທໜວດ ແທແຫຼະເນາະ. ໂອ້ ແທເອງບໍ່? ແທຈົນນັ້ນນະ. ໂດຍ ແທເອງເລີຍ ແທຈົນມີລາມບາດ ບາດ. ໂດຍ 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 ແມ່ນ ແທບໍ່ເປັນແນວພີ່ນ້ອງ ໜ້າບາດເບິດ. ມັນບໍ່ມີອັນນັ້ນນະ ວ່າ ເອົາຫຍັງແທນະ? ເອົາຫຍັງແທນະ ຄືໜ້າບາດເບິດເລີຍ ແບບເອົາມີດແທນີ້ເລີຍ. ໂອ້ ເອົາມີດແທຊີ້ເລີຍ. ໂດຍ ອໍ ໜ້າພີ່ນ້ອງເອີຍ ເປັນບາດເລີຍພຸ້ນ. ໂດຍ ໂອ້ ໂຫດຂະໜາດພີ່ນ້ອງເອີຍ. ປີ້ງຄັນຄາກ ບໍ່ ປີ້ງກົບ. ປີ້ງກົບ ກະໂຈະ. ໂດຍ ແຕ່ວ່າໄດ້ຕະປູແລ້ວກໍລົງມືເລີຍນະເນາະ ຕອນແລງນີ້ເນາະ. ໂດຍ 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 ຈັດການບັດນີ້ ຕະປູຄົບເຈົ້າຈຳນວນແລ້ວເດີ. ໂດຍ ແຕ່ວ່າໃນເລື່ອງຂອງອັນເງິນຫາເດີ. ໂດຍ ເຮົາຍັງອັນເຫຼືອຢູ່ປະມານ 200,000 ກວ່າເດີ. ໂດຍ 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 ເຮົາຊິອັນນ່າມອບໃຫ້ເຈົ້າເລີຍເດີ. ໂດຍ ໃຫ້ເພິ່ນໄປຊື້ໄກ່ມາຕົ້ມໃຫ້ເຂົາເຈົ້າກິນບໍ່? ມື້ວານໄກ່ໂຕນ້ອຍໆໜຶ່ງ ບໍ່ວ່າຊ່ຳນີ້ແຫຼະ. ອໍ ຕົ້ມ ກິນ ຕົ້ມໃຫ້ຄົນມາຊ່ອຍ. ນີ້ເຂົາໃຫ້ເພິ່ນໂຕຊ່ຳນີ້ແຫຼະ. ບໍ່ມີຮອດໄກ່ ໃຫ້ເຮົາບໍ່ມີເງິນຊິຊື້ ກໍໄປຂໍນຳເອື້ອຍເຮົານີ້ ເອື້ອຍເຮືອນເຮົານີ້ ເອື້ອຍ ມາຊ່ອຍ ຄົນທີ່ມາຊ່ອຍເພິ່ນເຮັດວຽກ. ໂດຍ ແກງໄກ່ ແມ່ນແຫຼະ ແກງໄກ່ນ້ອຍຊ່ຳນີ້ແຫຼະນີ້. ຊ່ຳນີ້ແຫຼະນີ້. ເອົາ ເຮົາເຮັດຕາມເຮົາບໍ່ມີເນາະ. ໂດຍ ແມ່ນແຫຼະ ເຮັດຕາມ ຖ້າເຮົາມີເຮົາກໍເຮັດຫຼາຍແມ່ນບໍ່? ແມ່ນແຫຼະ. ຂະໜາດໄກ່ເຮົາຍັງໄປຂໍນຳເອື້ອຍ ຊິວ່າໄດ້ຊະ. ໂດຍ ເນາະ ບໍ່ພໍ ເອົາ ຊັ້ນນະກະ ອັນນັ້ນ ໃນສ່ວນທີ່ເຫຼືອເຮົາຊິມອບໃຫ້ເລີຍເດີ. ໂດຍ ແຕ່ກະທາງເບິ່ງກະມີຜູ້ໃຫຍ່ເພິ່ນອີກທ່ານໜຶ່ງເນາະ. ໂດຍ ເພິ່ນກໍບອກວ່າເພິ່ນໄດ້ເບິ່ງຄລິບເຈົ້າແລ້ວ. ໂດຍ ເພິ່ນກະເມດຕາສົງສານເຈົ້າເດີ. ໂດຍ ເພິ່ນກໍວ່າ ອັນນ່າ ຊິສົມທົບໃຫ້ ແຕ່ວ່າຟັງເບິ່ງກ່ອນສອງສາມມື້. ໂດຍ ເດີ ໂດຍ ແຕ່ກໍອັນນີ້ກໍຈັກເພິ່ນເວົ້າຫຼິ້ນຫຼືເວົ້າອີ່ຫຼີ ເຮົາກໍຍັງບໍ່ຮູ້ ແຕ່ວ່າມາແຈ້ງຂ່າວດີເຈົ້າກ່ອນເນາະ. ໂດຍ ຖ້າເພິ່ນຝາກມາກະ ເຮົາກະໂມທະນາບຸນນຳເພິ່ນເນາະ. ໂດຍ ຖ້າເພິ່ນບໍ່ທັນຝາກກະ ເຮົາກະເປັນການເວົ້າກັນຊື່ໆເນາະ. ໂດຍ ຈັກຊິວ່າຈັ່ງໃດເນາະ. ໂດຍ ໂອ້ ເນາະ ມີບ່ອນຊົນແລ້ວເດ້ນີ້ເນາະ. ເຢັນບັດນີ້ເນາະ ພໍ່ເນາະ. ແຕ່ເກົ່າກໍ ໂອ້ ພີ່ນ້ອງເອີຍ ແຕ່ເກົ່າກໍຮ້ອນ ກໍຮ້ອນ ຮ້ອນກໍຮ້ອນ. ໂດຍ ດີໃຈຢູ່ບໍ່ບັດນີ້? ດີໃຈແລ້ວກໍໄດ້ ເນາະ ດີໃຈ. ສ່ວນເມຍນີ້ເວົ້າລາວບໍ່ໄດ້ເລີຍ. ໂດຍ ໄດ້ແຕ່ຍິ້ມ ລູກສາວກັບລູກຊາຍກໍຍິ້ມຢ່າງດຽວເນາະ. ໂດຍ ແມ່ນແຫຼະ ສື່ສານບໍ່ໄດ້ເນາະ ພໍ່ພອນ. ຈ້າ ຄ່ອນຂ້າງລຳບາກພີ່ນ້ອງເອີຍ. ບັດນີ້ກະຊິໄຄກວ່າເກົ່າແລ້ວບັດນີ້ເນາະ. ໂດຍ ແມ່ນແຫຼະ ເຮືອນນະ ພີ່ນ້ອງເອີຍ ກໍຄືວ່າແຫຼະ ສູ້ໆໄປ. ໂດຍ ສູ່ເຮົາກະ ອັນສ່ຳງົບສູ່ເຮົາມີເນາະ. ໂດຍ ໄປຟັງເບິ່ງກ່ອນ ຖ້າກໍມັນບໍ່ພໍຫຍັງ ຢາກໄດ້ບານປະຕູໃຫ້ເຈົ້າ ກັບອັນນັ້ນເນາະ ບໍ່ພໍ ຖ້າໜ້າຕ່າງນີ້ ຖ້າຊິໃສ່ຈັກບານໜຶ່ງກໍແລ້ວແຕ່ເຈົ້າ. ໂດຍ ຖ້າມັນມີກໍໃສ່ແມ່ນບໍ່? ມີກໍໃສ່ ບໍ່ມີກໍຢ່າ. ອັນນີ້ ແຕ່ວ່າແປ້ນນີ້ ທາງໜ້ານີ້ຊິບໍ່ໄດ້ແອ້ມ ເຮົາເບິ່ງ. ໂດຍ ແບບຊິຈົ່ງຄືເຮືອນໂບລານສະໄໝກ່ອນຫັ້ນນະ ມັນໂລ່ງ. ໂດຍ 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 ແລ້ວກໍອາດໄມ້ແປ້ນພໍກໍອາດຈະຂ້າງກາງ ຊິແຄ່ນັ້ນຊື່ໆ. ໂດຍ ສະໄໝກ່ອນບ້ານເຮົາມັກເຮັດອັນຊັ້ນໄດ໋ ແບບນີ້ເນາະ ນີ້ແບບເຮືອນຫຼັງນີ້. ໂດຍ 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 ແມ່ນແຫຼະ ແມ່ນແຫຼະ ນີ້ແບບເຮືອນຫຼັງນະເນາະ. ໂດຍ ຖ້າຂັ້ນກໍດີໄດ໋ເນາະ. ໂດຍ ຖ້າມີປະຕູຫຍັງເບິດກໍດີ ຂັ້ນເນາະ. ຖ້າບໍ່ມີກໍເອົາສ່ຳເຮົາບໍ່ມີເນາະ. ໂດຍ ແມ່ນແຫຼະ ເຮົາໄດ້ມຸງໄດ້ຫຍັງແລ້ວ ໄດ້ແອ້ມ ອັນນີ້ກໍໂອເຄແລ້ວ. ໂດຍ ຖືວ່າຄັກແລ້ວສ່ຳນີ້ພີ່ນ້ອງເອີຍ. ແຕ່ກ່ອນຢູ່ໂລ່ງໆ ເຮົາຍັງຢູ່ໄດ້ເນາະ. ໂດຍ ເດ້ ເຮືອນເພິ່ນ ແມ່ນບໍ່ແລະ ຢູ່ໂລ່ງໆ ເຮົາກໍຍັງເຄີຍຢູ່ກັນແລ້ວເນາະ. ໂດຍ ຫຼາຍຄົນກໍ ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພນຳເນາະ. ໂດຍ ຄຳວ່າອັນນ່າ ເຮົາເຮັດຄອນເທັນເນາະ ເຂົາວ່າ ອັນນ່າ ຫາເງິນບໍລິຈາກກະ ຂໍໃຫ້ເຮົາອັນນ່າ ມີອັນເປັນໄປ ເພິ່ນວ່າເມ້ນມາ ອັນນ່າ ຮ່ວມຫົວກັບເຈົ້າອະ. ໂດຍ ຂໍເງິນບໍລິຈາກຜູ້ໃຫຍ່ເພິ່ນວ່າ. ໂດຍ ພໍ ພີ່ນ້ອງເອີຍ ຈັກເຮົາຊິຕອບເພິ່ນວ່າຈັ່ງໃດດີ ເພາະວ່າຊຸມເຮົາເຮັດຄອນເທັນ. ໂດຍ ເມ້ນມາໃນຄລິບ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ເອົ້າ ກໍຢ່າແຫຼະ ອັນນ່າເນາະ. ໂດຍ ມັນບໍ່ມີມູນຄວາມຈິງ ພີ່ນ້ອງເອີຍ. ໂດຍ. ເງິນນັ້ນຊ່ວຍເຫຼືອ ເຮົາກໍຊ່ອຍເພິ່ນເບິດເລີຍ. ໂດຍ. ຢາກໃຫ້ເພິ່ນເນາະ ບ່າວພອນເນາະ. ແມ່ນ ເພາະເຈົ້າຂອງເງິນຜູ້ໃຫຍ່ໃຈດີເພິ່ນກໍເບິ່ງຢູ່ເນາະ. ໂດຍ. ວ່າຈຳນວນເງິນເທົ່າໃດ ເນາະ. ຜູ້ເພິ່ນບໍ່ເຂົ້າໃຈດອກ ຄັນເມັນຈັ່ງຊັ້ນນະ. ແມ່ນ. ໂດຍ. ກໍຢ່າບໍ່ຕິບໍ່ວ່າເພິ່ນ ມີແຕ່ວ່າຍໍມືນຳເພິ່ນເນາະ. ໂດຍ. ກໍມີແຕ່ວ່າ ຈັກຊິວ່າຈັ່ງໃດເນາະ. ໂດຍ. ເຮົາກໍເວົ້າຫຍັງບໍ່ເປັນເລີຍພີ່ນ້ອງເອີຍ ຖ້າເພິ່ນເວົ້າວ່າຊະ. ແມ່ນແຫຼະ ເນາະ. ອັນນີ້ຖ້ານາຍບ້ານບໍ່ຢືນຢັນມານີ້ ຊຸມເຮົາກໍບໍ່ກ້າມາຖ່າຍດອກເນາະ ບ່າວພອນເນາະ. ໂດຍ. ແມ່ນແຫຼະ. ຖືວ່າເຈົ້າກໍມີອຸປະສັກຫຼາຍ ຟັງເວົ້ານີ້. ໂດຍ. ຕັ້ງແຕ່ໄປເຮັດວຽກ ບ່າວພອນ ກໍມີຄົນໂກງເພິ່ນວ່າ. ໂດຍ. ແມ່ນແຫຼະ. ຕັ້ງໃຈທຳມາຫາກິນຢູ່ ແຕ່ວ່າວາສະໜາມີສ່ຳນີ້ເພິ່ນວ່າເນາະ. ໂດຍ. ແມ່ນແຫຼະ. ໃຫ້ຄິດຊະວ່າພີ່ນ້ອງເອີຍ ຄົນເຮົາຫຳ ມັນບໍ່ມີກິນຫັ້ນນະ. ໂດຍ. ອັນນ່າ ຍົກຕົວຢ່າງຄືໄດ້ມາເລັກໆນ້ອຍໆ ກໍມາຊື້ເຂົ້າກິນຈັ່ງຊີ້ເນາະ. ໂດຍ. ແລະຊິໄປຊື້ມົງຊື້ໄມ້ມາເຮັດເຮືອນຄືເຂົາ ມັນກໍບໍ່ມີ. ມັນບໍ່ມີ ເນາະ. ໂດຍ. ແມ່ນແຫຼະ. ຫາເງິນມາ ອັນນ່າ ໄດ້ເຂົ້າພັດຍັງບໍ່ພິກແປ້ງນົວອີກ. ໂດຍ. ແມ່ນບໍ່ແຫຼະເນາະ. ໂດຍ. ໄດ້ແປ້ງນົວພັດ ອັນນ່າ ຍັງເຂົ້າອີກ ເຂົ້ານີ້ຄືຕ້ອງກິນຄູ່ມື້ເນາະ. ໂດຍ. ແມ່ນແຫຼະ. ພັດຢາກຊື້ໂສ້ງເສື້ອແດ່ອີກກໍ ມັນບໍ່ມີ ກໍບໍ່ມີ. ໂດຍ. ພີ່ນ້ອງເອີຍ ໂສ້ງເສື້ອໂຕດຽວນີ້ ຈັກຊິເຮັດຈັ່ງໃດ. ໂສ້ງເສື້ອນີ້ໂຕດຽວນີ້ບໍ່ ຂອງເຈົ້ານີ້ກໍໄດ້ ໂຕດຽວນີ້ແຫຼະ ກໍມັນບໍ່ມີ ກໍໄດ້. ເຮັດແຕ່ ມັນມີເງິນກໍມີແຕ່ຊື້ເຂົ້າ ຊື້ໝາກພິກ ຊື້ເກືອ ຊື້ທຸກສິ່ງ ຊື້ແນວກິນນັ້ນແຫຼະ ເນາະ. ຜົວເມຍເພິ່ນກໍນຸ່ງໂສ້ງໂຕດຽວກັນເບິດເລີຍ. ໂດຍ. ກໍຄົນທຸກກໍເຮັດແນວໃດກໍມັນທຸກແຫຼະ. ສູ້ເດີ. ໂດຍ. ອົດເອົາພີ່ນ້ອງເອີຍ. ຟັງເພິ່ນເວົ້ານີ້ກໍລຳບາກອີ່ຫຼີໄດ໋ພີ່ນ້ອງເນາະ. ບາງຄົນບໍ່ຮູ້ບໍ່ເຫັນນຳເຮົາ ມີແຕ່ວ່າເຮົາເຮັດຄອນເທັນພີ່ນ້ອງເອີຍ. ໂດຍ. ເນາະ. ໂອ້ ບໍ່ໄດ້ໄປກໍວ່າບໍ່ໄດ້ເຫັນ ເວົ້າແບບເວົ້າຕົວະອີກ. ອັນເຫັນຕົວຈິງກະໄປເບິ່ງ ຢາກເຫັນ. ແຕ່ບໍ່ໄດ້ຂີ້ຄ້ານເນາະ. ບໍ່. ເຮືອນນີ້ເຮັດເອງ. ເຮັດເອງແຫຼະເຮືອນ. ສົມຢາກໄດ້ຢູ່. ໂດຍ. ເດີ. ໂດຍ. ເອົາ ພີ່ນ້ອງເອີຍ ມື້ນີ້ທີ່ເພິ່ນນັ່ງຢູ່ນີ້ ນັ່ງຖ້າຕະປູນຳ. ໂດຍ. ອັນນ່າ ຊຸມເຮົາໄດ໋ນີ້ເນາະ ບ່າວພອນເນາະ. ແມ່ນ ແມ່ນແຫຼະ. ຖ້າແຕ່ວານນີ້ພຸ້ນ. ໂດຍ. ເວົ້າແຕ່ເມື່ອວານນີ້ວ່າປົດ ວ່າຕະປູໝົດແລ້ວ ອ້າຍກໍໂທບອກແລ້ວວ່າ ບັດນີ້ມີຄົບໄປເດີຕະປູເດີ. ໂດຍ ໂດຍ ໂດຍ. ມີທັງຕະ ຕອກ ສັງກະສອກ ສັງກະສີ ມີແຕ່ວ່າຖ້າຈະແອ້ມແລ້ວເຈົ້າຂຶ້ນຫຼັງຄາເລີຍບັດນີ້. ໂດຍ ແມ່ນແຫຼະ. ໄມ້ທີ່ເຮົາຊື້ມາກໍຄົບເບິດແລ້ວ. ຖ້າເກີດວ່າມັນມີເສັ້ນໜຶ່ງ ແຕ່ເຈົ້າຢາກສານໂຕນີ້ກໍສານນີ້. ໂດຍ ໂດຍ ໂດຍ. ນີ້ໆໆ ຫຼືວ່າບໍ່ຢາກສານກໍ ໂດຍ. ອັນແລ້ວແຕ່ເຈົ້າ ເພາະວ່າເຈົ້າຄິດວ່າມັນໂຕໃດມັນດີເຈົ້າກໍໃສ່ໄປ. ໂດຍ. ອັນນີ້ກໍໄມ້ ພີ່ນ້ອງເອີຍ ໄມ້ເກົ່າເພິ່ນເນາະ. ແມ່ນແຫຼະ. ໄປຊື້ເຮືອນເກົ່າເພິ່ນ ຄືວ່າເງິນຂາຍແບ້. ໂດຍ. ແລ້ວກະຂາຍມັນ ຂາຍມັນວ່າ ໄປຮັບຈ້າງກົນມັນ. ໄປຮັບຈ້າງກົນມັນ. ອໍ ກໍໄດ້ຊ່ຳນີ້ແຫຼະ ນ້ຳຜັກ. ໂດຍ. ແມ່ນແຫຼະ. ໄມ້ເກົ່າພີ່ນ້ອງເອີຍ ໄມ້ເກົ່າເນາະ ໂຄງມັນນີ້ເປັນເສົາ. ໂດຍ. ແລ້ວກໍເປັນຕົງນີ້ພີ່ນ້ອງເອີຍນີ້. ໂດຍ. ເກົ່າເນາະ. ໂດຍ. ບາງຫັ້ນແຮງ ຖ້າເພິ່ນບໍ່ໄດ້ໃສ່ໂຕນີ້ແຮງ ລຸງເລັງລຸງເລັງເນາະ. ແມ່ນແຫຼະ. ພີ່ນ້ອງເອີຍ. ໂອ້ ໃສ່ໂຕນີ້ໄວ້. ສະນັ້ນກະ ເອົາ ມີແຕ່ວ່າໃຜຢາກວ່າຈັ່ງໃດກະຢ່າເນາະ. ໂດຍ. ເອົາ ທາງວາລາກະຍໍມືສາທຸນຳເພິ່ນ. ໂດຍ. ແມ່ນແຫຼະ. ໃຫ້ກະເປັນບຸນເນາະ. ໂດຍ. ຄິດຊະວ່າ ອັນນ່າ ຊ່ວຍເຫຼືອເອົາບຸນພີ່ນ້ອງເອີຍ ຖ້າບໍ່ໃຫ້ກະ ແມ່ນແຫຼະ ເວົ້າໃສ່ກະໂມທະນາບຸນນຳຄືເກົ່າເນາະ. ໂດຍ. ບໍ່ເປັນຫຍັງ ເຮົາກະ ອັນນ່າ ໃຫ້ເຈົ້າ ອັນນ່າ ຍົກມືເອົາເດີ. ໂດຍ. ທາງວາລາກະມີແຕ່ວ່າຊິຊ່ອຍສ່ຳເຮົາຊ່ອຍໄດ້ຄືກັນເນາະ. ແມ່ນ. ກໍບໍ່ ອັນນ່າ ບໍ່ຊ່ອຍກໍບໍ່ວ່າຫຍັງພີ່ນ້ອງເອີຍ. ໂດຍ. ອັນນ່າ ທ່ານອື່ນເນາະ. ໂດຍ. ທ່ານທີ່ເພິ່ນຊ່ອຍກໍຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆ ສາທຸ ໂມທະນາບຸນນຳເພິ່ນ. ສາທຸ. ເນາະ ຄືຍົກຕົວຢ່າງ ໂດຍ ຄືທາງອັນອ້າຍເພິ່ນເນາະ ຈາກທາງອັນອາເມລິກາ ທີ່ວ່າເພິ່ນຊ່ອຍມາ 200. ໂດຍ. ໃຫ້ທາງວາລາຊື້ໄມ້ເນາະ. ໂດຍ. ແລ້ວກະຊື້ຕະປູພີ່ນ້ອງ ເຫຼືອຊື້ໄມ້ຊື້ຕະປູ ແລ້ວກະມັນເຫຼືອອີກ. ໂດຍ. 200,000 ກວ່າ ເຮົາກໍຊິໄດ້ມອບໃຫ້ນີ້ເລີຍເດີ. ໂດຍ. ສາທຸ. ແລ້ວກໍເປັນອີກສ່ວນໜຶ່ງກໍຄືຜູ້ໃຫຍ່ທາງອັນແມ່ຕູ້ USA ເນາະ ເພິ່ນກໍ ໂດຍ. ອັນນ່າ ສະເໜີໃຫ້ທາງວາລາມາເຈາະນ້ຳບາດານໃຫ້ເຈົ້າເດີ. ໂດຍ. ເນາະ ບ່າວພອນ. ໂດຍ ແລ້ວກໍໄມ້ນີ້ກໍເປັນຂອງແມ່ຕູ້ຄືກັນ. ສາທຸ. ແມ່ນ. ໂມທະນາບຸນນຳເພິ່ນ ຈັ່ງວ່າ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ. ໂດຍ. ສາທຸເນາະ. ໂດຍ. ອັນນີ້ກໍຄືເພິ່ນເວົ້າຫັ້ນແຫຼະ ອັນຜູ້ໃຫຍ່ ອັນນ່າ ທ່ານໜຶ່ງທີ່ວ່າເພິ່ນຝາກມາໃຫ້ທາງວາລະ 200 ຫາ ໂດຍ ເພິ່ນກໍວ່າ ອັນນ່າ ເຮົາບໍ່ຮູ້ດອກວ່າ ອັນ ເພິ່ນຊິທຸກຊິຍາກ ຊິຂີ້ຄ້ານແບບໃດ ເພິ່ນວ່າ ເຮົາຫາເຕັມໃຈຊ່ອຍ ເພິ່ນເວົ້າຈັ່ງຊີ້ນະ. ໂດຍ ສາທຸ. ໂອ້ ໂມທະນາບຸນນຳເພິ່ນ. ໂດຍ ສາທຸ ສາທຸ. ໂດຍ. ຂໍໃຫ້ເພິ່ນໄດ້ບຸນກຸສົນຫຼາຍໆເນາະ. ໂດຍ. ພີ່ນ້ອງເອີຍ ຖ້າເກີດ ຄືເພິ່ນເວົ້າວ່າ ອັນນ່າ ປັນເງິນບໍລິຈາກກັນນະ ເຮົາກໍຕ້ອງໄດ້ຊວນແຫຼະເນາະ ບ່າວພອນ. ໂດຍ ເຮືອນຫຼັງນີ້ເຮົາຕ້ອງປັນຄົນເຄິ່ງແຫຼະແມ່ນບໍ່? ໂດຍ. ບ່າວພອນກໍຕ້ອງໄດ້ແຫຼະຕາມຫຼັກ. ໂດຍ. ຊ່າງວ່າເນາະ ພີ່ນ້ອງ ຄົນກໍໄດ້. ເອົ້າ ຈັກຊິວ່າຈັ່ງໃດ ມີແຕ່ວ່າເປັນກຳລັງໃຈໃຫ້ເດີ. ໂດຍ. ເອົາ ວ່າລະຊິໄດ້ມອບເງິນໃນສ່ວນທີ່ເຫຼືອໃຫ້ເດີ. ໂດຍ. ກໍຄືວ່າເບິດແລ້ວໃນສ່ວນຂອງອ້າຍ ອັນ ເພິ່ນທີ່ວ່າບໍ່ປະສົງອອກນາມເດີ. ໂດຍ. ອັນຈາກທາງ USA ຫາ ແລ້ວກະມີອີກອ້າຍຜູ້ໜຶ່ງທີ່ວ່າເພິ່ນຕິດຕໍ່ເຂົ້າມາຢູ່. ໂດຍ. ວ່າເພິ່ນກໍວ່າຊິມອບໃຫ້ອັນ ທາງອັນ ອ້າຍໝື່ນ ເດີ ໂດຍ 200 ເພິ່ນວ່າ. ໂດຍ. ສົມທົບ ອັນນັ້ນແລ້ວແຕ່ວ່າໃຫ້ທາງອັນທີມງານເຮົາຈັດການເນາະ ທາງວາລະ ໂດຍ ເພິ່ນວ່າ ຈັດການວ່າ ກໍຄືວ່າແຫຼະ ມັນບໍ່ພໍໂຕໃດເຈົ້າບອກຂ້ອຍເນາະ ໂດຍ ຖ້າເພິ່ນຝາກມາເນາະ. ໂດຍ. ແຕ່ວ່າຖ້າເພິ່ນບໍ່ທັນໄດ້ຝາກມາ ເຮົາກໍ ອັນນ່າ ຈົນ ອັນນ່າ ພຸ້ນແຫຼະ ໃຫ້ເພິ່ນສະດວກສະບາຍພຸ້ນແຫຼະ ໃຫ້ເພິ່ນຝາກມາພຸ້ນແຫຼະ ຈັ່ງວ່າກັນເນາະ. ໂດຍ. ກໍເລີຍມາເວົ້າຄ່າວໆໃຫ້ຟັງເນາະ. ໂດຍ. ຖ້າໄດ້ກໍດີ ຖ້າບໍ່ໄດ້ກໍບໍ່ເປັນຫຍັງ ພີ່ນ້ອງ. ບໍ່ເປັນຫຍັງ. ຖ້າເພິ່ນຊ່ອຍກັນ ຍອມມື. ໂດຍ. ຄັນໝູ່ຊ່ອຍກໍສາທຸ ໝູ່ບໍ່ຊ່ອຍກໍສາທຸ. ບໍ່ເປັນຫຍັງພີ່ນ້ອງ. ໂດຍ. ມີແຕ່ວ່າໂຄງການຕໍ່ໄປເຮົາກໍຊິໄດ້ເຈາະນ້ຳບາດານເດີ. ໂດຍ. ຖ້າເຈົ້າເຮັດເຮືອນແລ້ວເດີ. ໂດຍ. ຂ້ອຍຢາກແນະນຳແນວນີ້ເນາະ ອັນນີ້ຄືການແນະນຳເດີ ບໍ່ແມ່ນບອກສອນເນາະ. ໂດຍ ໂດຍ ໂດຍ. ແມ່ນແຫຼະ. ຢາກໃຫ້ເຈົ້າໄປຫາຕັດໄມ້ມາເຮັດຫຼັກຮົ້ວເດີ. ໂດຍ ໂດຍ ໂດຍ. ບ່ອນທີ່ ອັນນ່າ ເຈາະນ້ຳບາດານນະ. ໂດຍ. ເຮັດຮົ້ວຊີ້ໃຫຍ່ໃຫ້ເຈົ້າປູກຜັກເດີ. ໂດຍ. ປູກຜັກ ປູກຫຍ້າ ປູກນັ້ນປູກນີ້ກິນເນາະ. ໂດຍ. ສູບນ້ຳມາ ນ້ຳອັນນັ້ນ ເຮົາກໍໄປຫົດຜັກພໍໄດ້ ໂດຍ ກິນ. ເອົາ ສະບາຍດີລູກຫຼ້າ. ສະບາຍດີລະ ສະບາຍດີ. ມາແຕ່ເຊພີ່ນ້ອງເອີຍ. ບໍ່ ມາແຕ່ໄປຫຼິ້ນນີ້ຄືນນີ້. ໂອ້ ແຕ່ຜູ້ໃຫຍ່ໄປຫາກິນ. ໂດຍ. ໂອ້ ເພິ່ນເຫັນມື້ໜ້າໄປຕົກປາໄດ້ບໍ່ພອນ? ໄດ້ປາບັກຫຼາຍໜຶ່ງມື້ນັ້ນກໍໄດ້ ເພິ່ນເອົາມາກຸ້ມກິນຢູ່ເນາະ ເພິ່ນໄປຫາຂອງກິນກັນເນາະ ພໍໄດ້ກິນ. ໂດຍ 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 ໂດຍ. ມັນຕ້ອງວ່າຊັ້ນນະ ລູກຊາຍກໍຕ້ອງບອກໃຫ້ເພິ່ນໄປຫາຢູ່ຫາກິນ. ໂດຍ. ກຳລັງເປັນບ່າວເນາະ ລູກຊາຍກະ. ໂດຍ. ເອົາ ມື້ນີ້ກະ ໃຈງຽບ ແອວ ເນາະ. ໂດຍ. ກິນນົມຫຼາຍ ນີ້ແຫຼະພີ່ນ້ອງ ເດັກນ້ອຍເນາະ ບ່າວພອນ. ມັນເປັນໄຂ້ ເຮືອນພຸ້ນໄປ. ເອົາໄປ ອັນ ເອົາລູກກິນນົມກ່ອນໄປ ດຽວເຮົາຊິໄດ້ມອບເງິນສ່ວນໜຶ່ງພີ່ນ້ອງເອີຍ ສ່ວນທີ່ເຫຼືອໃຫ້ທາງ ອັນນ່າ ອ້າຍໝື່ນກ່ອນພີ່ນ້ອງເອີຍ ສູ້ໆ ເມື່ອຍເດ້. ອ້າວ ພີ່ນ້ອງເອີຍ ທາງວາລະກໍຊິມອບເງິນໃນສ່ວນທີ່ເຫຼືອເດີ. ໂດຍ. ໃຫ້ເດີ ມັນເຫຼືອຊື້ຕະປອກຕະປູພີ່ນ້ອງເອີຍເນາະ. ໂດຍ. ເງິນທັງເບິດຫາ 4 ລ້ານເນາະ. ໂດຍ. 2 ແສນ. ໂດຍ. ແລະຫັກຄ່ານູ້ນຄ່ານີ້ເນາະ. ໂດຍ. ຄ່າເພິ່ນຝາກເນາະ ບັດຊອກບັດຊີນນີ້ ມັນກໍຊິເຫຼືອຢູ່ 4 ລ້ານ 1 ແສນກວ່າໆ. ໂດຍ. ເນາະ ແລ້ວກໍເຮົາກໍໄດ້ຊື້ໄມ້ 3 ລ້ານ 6 ເນາະ. ໂດຍ. ແລ້ວກໍຊື້ຕະປູອີກ ອັນນ່າ ຖ້າຕີແລ້ວກໍເປັນ 4 ແສນເນາະ ພໍ່ເນາະ. ມັນທັງເບິດຫາ ມັນຖືກຢູ່ 390 ພັນ ຍັງເຫຼືອຢູ່ 220,000 ເດີ. ໂດຍ. ເຮົາຊິມອບໃຫ້ເບິດເລີຍເດີ. ໂດຍ ໂດຍ ໂດຍ. ເອົາ ໂອເຄ. ອັນນ່າ ຢູ່ທາງອາເມລິກາເດີ. ໂດຍ. ທີ່ວ່າເພິ່ນນີ້ກະ ອັນນ່າ ບໍ່ປະສົງອອກນາມເດີ. ໂດຍ. ເອົາ ກະຢາກໃຫ້ທາງອ້າຍໝື່ນ ແລ້ວກະລູກໆ ແລ້ວກະເມຍເຈົ້າ ແລ້ວທາງຄອບຄົວເຈົ້ານີ້ແຫຼະເດີ. ໂດຍ. ຂອບບຸນຂອບຄຸນເພິ່ນເດີ. ເອົາ ພະນົມມືຂຶ້ນທາງອັນ ສາມຄົນເລີຍ. ເອົາ. ໂດຍ. ໂອເຄ ຂອບມົກຂອບໃຈເພິ່ນ. ເອົາ ຂອບຄຸນຂອບຄຸນເພິ່ນ. ເອົາ ກໍບໍ່ເປັນເວົ້ານີ້. ເອົາ ເຂົາບໍ່ເປັນເວົ້າກະເວົ້າໂລດ ສ່ຳທີ່ຈະເວົ້າໄດ້. ເອົາ. ໃຫ້ຂອບຄຸນ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນ ສາທຸ. ສາທຸເດີ. ສາທຸ. ໂດຍ ໂດຍ ໂດຍ. ເອົາ ສາທຸພີ່ນ້ອງເອີຍ. ເອົາ ຈັກຊິວ່າຈັ່ງໃດ ເພິ່ນກໍເວົ້າບໍ່ຄ່ອຍເກັ່ງເນາະ ບ່າວພອນ. ໂດຍ. ເນາະ ເອົາຕາມ. ເອົາ ບໍ່ເວົ້າບໍ່ເປັນ ຍອມໂລດ. ກໍຄືເວົ້າງ່າຍໆ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເດີ ກໍຄືທາງເຂດນີ້ເນາະ. ໂດຍ. ຄືວ່າຂະໜາດເຂົ້າເມືອງກໍຍັງໄກແລ້ວເນາະ ບ່າວພອນເນາະ. ແມ່ນ. ໂດຍ. ແລ້ວກໍການສຶກສານີ້ ບໍ່ໃຫ້ເວົ້າເຖິງເລີຍເນາະ ເນາະ ມັນກໍຊິບໍ່ຄ່ອຍອັນນ່າປານໃດພີ່ນ້ອງເອີຍ ໂຮງຮ່ຳໂຮງຮຽນມັນກໍຊິໄກແດ່. ໂດຍ. ແລ້ວກໍຄືທາງອ້າຍເພິ່ນນີ້ກໍຊິບໍ່ໄດ້ຄ່ອຍພາລູກພາເຕົ້າ ແລ້ວກໍໂຕເພິ່ນເອງກໍບໍ່ໄດ້ຄ່ອຍຮຽນໜັງສືເນາະ. ໂດຍ. ແລ້ວກໍຄວາມຮູ້ນີ້ກໍບໍ່ຄ່ອຍເກັ່ງປານໃດ ພາສາລາວກໍຊິບໍ່ຄ່ອຍເກັ່ງປານໃດເນາະ. ໂດຍ ແມ່ນແຫຼະ. ປົກກະຕິນີ້ເຮົາຖືສາສະໜາອີ່ຫຍັງອັນນີ້ ທາງເຈົ້ານີ້? ສາສະໜາປະສົມ ປະສົມລະບຣູລາວເທິງນີ້ແຫຼະ. ສາສະໜາປະສົມ. ໂດຍ. ເຮົາເວົ້າພາສາເຮົາເປັນ ແລ້ວເວົ້າພາສາລາວນີ້ເວົ້າບໍ່ເປັນ. ກ່ຽວກັບອັນນ່າ ຮີດຄອງນີ້ສາສະໜາຫຍັງ? ຮີດຄອງ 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 ຄືປະຊາຊົນລາວບຣູນີ້ແຫຼະ. ເຮົາກໍບໍ່ເປັນຄືກັນ. ເຂົ້າໃຈເນາະ ໝາຍຄວາມວ່າສາສະໜາທີ່ເຈົ້າຖືຫຍັງ ຖືຜີບໍ່ ຫຼືຖື? ໂດຍ. ອໍ ສາສະໜາຜີເນາະ ສາສະໜາຜີ ບໍ່ແມ່ນສາສະໜາພຸດເນາະ. ໂດຍ. ພຸດນີ້ກໍຖືບໍ່ ພຸດນີ້? ບໍ່. ເອົາເວລາ ເອົາ ຂໍອະນຸຍາດນຳເດີ ອັນນ່າ ຂໍອະນຸຍາດຖາມໜ້ອຍໜຶ່ງເນາະ. ໂດຍ. ເວລາກ່ຽວກັບເປັນເຮືອນດົງເຮືອນດີຄົນຕາຍນີ້ ເພິ່ນເອົາພະມາສວດຢູ່ບໍ່? ບໍ່. ບໍ່ມີນະທາງນີ້? ບໍ່ມີ. ແລ້ວ ສະແດງວ່າໄກແຮງ ໄກຈາກອັນຕົວເມືອງທາງອັນຈຸດສຸມຫຼາຍເນາະ. ໂດຍ. ຖ້າຈຸດສຸມເພິ່ນຍັງຖືສາສະໜາພຸດໄດ້ເນາະ. ໂດຍ. ເອົາພະເອົາຫຍັງມາສວດເນາະ. ໂດຍ. ແຕ່ຢູ່ພີ້ນີ້ເອົາໄວ້ໄດ້ໄປ ຂໍສະແດງຄວາມດີໃຈນຳ. ໂອເຄເນາະພີ່ນ້ອງ ເຊິ່ງສຳລັບຄລິບນີ້ທາງບ່າວພອນກໍຊິໄດ້ຂໍໂຕລ່ຳລາກ່ອນເນາະ. ມີແຕ່ວ່າມື້ໜ້າມື້ໃນກໍຊິໄດ້ມາອັບເດດທາງເຮືອນຊານຂອງເພິ່ນໃໝ່ເນາະ. ເຊິ່ງບັນຍາກາດ ໂອ້ ຮ້ອນໆ ພີ່ນ້ອງເອີຍ ຮ້ອນແຮງອີ່ຫຼີ ກວ່າຈະມາຮອດນີ້ທາງຍາກເນາະ ຍາກອີ່ຫຼີ ໄກທີ່ສຸດຈາກທີ່ເຄີຍອັນເຮັດເຂດແຖວນີ້ເນາະ. ແຕ່ກ່ອນນະບ້ານນ້ອງຕຸ້ຍໄກແຫຼະເນາະພີ່ນ້ອງ ນ້ອງຕຸ້ຍ ນ້ອງມຸ້ຍ ບ້ານນາປາຊູ ແຕ່ວ່າເຈີເຂດທາງອັນອ້າຍໝື່ນນີ້ໄກກວ່າເນາະ. ແຕ່ວ່າເຮືອນຍາຍໄທກໍຢູ່ບ່ອນຫັ້ນເນາະພີ່ນ້ອງ ຍາຍໄທກໍຍັງບໍ່ທັນໄດ້ເຂົ້າໄປເນາະ ເພາະວ່າບ່າວພອນກໍຫິວເຂົ້າຢູ່ຕອນນີ້. ເອົາເນາະ ມີແຕ່ວ່າມື້ໜ້າມື້ໃນ ຖ້າວ່າເພິ່ນຂາດເຫຼືອອີ່ຫຍັງກະ ທາງບ່າວພອນກໍຊິໄດ້ຊື້ມາເນາະ ເພາະວ່າງົບກໍຍັງເຫຼືອຢູ່ລ້ານກວ່າໆ ເນາະພີ່ນ້ອງ ເປັນງົບທາງແມ່ຕູ້ນັ້ນລະເນາະ. ອີ່ຫຍັງບໍ່ພໍກໍຊິຊື້ມາເສີມໃຫ້ເພິ່ນເນາະ. ເອົາ ພີ່ນ້ອງເອີຍ ໄປກ່ອນເດີ.